ແລ້ວໜຶ້ງເຂົ້າ ເຮັດຢູ່ເຮັດກິນ ວຽກບ້ານການເຮືອນ. ແມ່ນ. ເປັນວຽກຕໍ່ໄປກໍ ບາດນີ້ ຄັນວຽກມັນເປັນຕາເຮັດໄດ້ກໍໃຫ້ເຮັດຊ່ອຍກັນ. ອໍ ນະ ພະຍາຍາມຊ່ອຍກັນເຮັດ. ຄັນວ່າຍັງຢາກຢູ່ນຳກັນ ຢາກເປັນຄອບເປັນຄົວ ຊ່ອຍກັນເຮັດ ມັນກໍຊິຢູ່ນຳກັນໄປໄດ້ ຍັງຊິຢູ່ນຳກັນໄປດົນໆ. ແມ່ນ. ແລະທາງເອື້ອຍມົດນີ້ຊິພ້ອມຊິປ່ຽນຢູ່ບໍ່ເອື້ອຍ? ກໍເອື້ອຍກໍພ້ອມປ່ຽນແປງເນາະ ກໍເອື້ອຍກໍຂໍໂທດຂໍອະໄພແຫຼະເບິດຜູ້ຄົນ ແບບວ່າ ຂໍໂທດຂໍອະໄພເບິດທຸກຄົນ. ໂດຍ ທາງທີມງານທີ່ເຂົ້າມາຖ່າຍເອື້ອຍມົດເນາະ ຢາກໃຫ້ເອື້ອຍໄດ້ເອື້ອຍມີ ຢາກໃຫ້ຜູ້ໃຫຍ່ເພິ່ນຊ່ວຍເຫຼືອແນວນັ້ນແນວນີ້ ເອື້ອຍກໍຍອມຮັບວ່າເອື້ອຍກິນນະ ໃຊ້ອາລົມແບບວ່າເອື້ອຍຄຽດຫຼາຍເນາະ ເອື້ອຍກໍຜິດພາດໄປໜ້ອຍໜຶ່ງ ກໍໃຫ້ອະໄພ ເອື້ອຍຈະເລີ່ມຕົ້ນໃໝ່ເນາະ. ໂດຍ ໂດຍ ເພາະວ່າເອື້ອຍມົດເອີຍ ຂ້ອຍເປັນຫຍັງຈັ່ງຄິດອີ່ຕົນສົງສານເຈົ້າ ຂ້ອຍເມືອພັງແລ້ວ ທາງບ້ານຄອບຄົວເຈົ້າກໍໄດ້ ເຈົ້ານະບໍ່ເຫຼືອໃຜແລ້ວທາງນັ້ນ ບໍ່ເຫຼືອ ມີແຕ່ພໍ່ຈ້ອຍ ດຽວນີ້ນະທີ່ຍັງຮັກຍັງແພງເຈົ້ານະ ກໍຄືເວົ້າຂໍອະນຸຍາດບາດຄຳນຳ ຄືທາງພໍ່ແມ່ເພິ່ນກໍບໍ່ໃຫ້ເມືອຂຶ້ນເຮືອນຂຶ້ນຊານແລ້ວ ຕາມທີ່ເອື້ອຍເຈົ້າບອກມື້ວານນີ້ເນາະ. ກໍບໍ່ໃຫ້ເມືອຂຶ້ນເຮືອນຂຶ້ນຊານ ກໍມີຄວາມຜິດ ກໍວ່າຊິເອົາພໍ່ຈ້ອຍເມືອຂຶ້ນເຮືອນຂຶ້ນຊານ ເພາະວ່າເພິ່ນຍັງບໍ່ມີຮີດມີຄອງເນາະ. ໂດຍ ຂຶ້ນໄປກໍຜິດຜີເຮົາ ຜິດສາງ ຜິດແນວນັ້ນ ກັນຢູ່ແລ້ວໄປຢູ່ບ່ອນອື່ນເນາະ. ໂດຍ ປຸກຕູບປຸກກະຕ໊ອບຢູ່ເນາະ. ໂດຍ ສະຫຼຸບແລ້ວເບິດໃນຄອບຄົວຂອງເພິ່ນຍັງມາ ຍັງມີຜູ້ດຽວວ່າຊັ້ນຊະ ຍັງພໍໄດ້ຄ້ຳໄດ້ ຄືປ້າ ປ້າຜູ້ວານນີ້ນະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ພີ່ນ້ອງ ໂອ້ຍ ເກີດເລື່ອງດ່ວນຂຶ້ນອີກແລ້ວ ແມ່ມົດກັບມາກາງຄືນເລີຍວ່າຊັ້ນ ເຮົາກໍເລີຍອອກມາແຕ່ເຊົ້າມານີ້ ໂອ້ ລົດເຮົາຈອດຢູ່ນີ້ ພີ່ນ້ອງເອີຍ ໂອ້ ໂຕ ຊ່າງເປັນອີ່ຫຼີນີ້ ພີ່ນ້ອງເອີຍ ໄປໆ ໄປເບິ່ງເລີຍ ມັນເປັນຈັ່ງໃດ ຄືວ່າມາແຕ່ເຊົ້າແທ້ ບອກວ່າມາແຕ່ເຊົ້າຄືກັນ ຕາເວັນຫາກະຂຶ້ນ. ອໍ ເດືອດແທ້ ອ້າວ ເອົາ ສະບາຍດີ ສະບາຍດີເອື້ອຍມົດ ເປັນຈັ່ງໃດພໍ່ຈ້ອຍ? ຄວາມຮັກມັນດຶງດູດມາບໍ່ ຫຼືວ່າໃດນີ້? ກະມີ ສະບາຍດີເອື້ອຍມົດ ມີສ່ວນເນາະ. ໂດຍ ສະບາຍດີ. ເອົາ ສຳພາດເລີຍພໍ່ລູກແພດ. ມາແຕ່ເຫິງແລ້ວນະ ມາຕັ້ງແຕ່ 6 ໂມງເຊົ້າມາ ພໍ່ລູກແພດ. ແມ່ນບໍ່? ຕັ້ງແຕ່ເອື້ອຍຕື່ນນອນ ຈັກກຳລັງຊິໄປອັນ ພໍ່ແພດມາກ່ອນໝູ່ບໍ່? ໂດຍ ໂອ້ ເພິ່ນໄດ້ຫຼາຍຄລິບອອກມາໄດ້. ແມ່ນບໍ່? ບໍ່ ເພິ່ນໄດ້ຫຼາຍຄລິບແລ້ວບໍ່? ກຳລັງມາບໍ່? ພໍ່ລູກແພດນະ ມາແຕ່ 6 ໂມງພຸ້ນແຫຼະ ພໍ່ລູກແພດມາ. ໃຜເປີດເພງນີ້? ເຈົ້າຂອງຫ້ອງເຮົາບໍ່? ເປີດ ເປີດ. ໄດ້ໄປໝົດ ຄືວ່າອັນກັບມາ ມາແບບໃດລະ? ເອື້ອຍມົດກັບມາກະມີພີ່ອ້າຍ ມີເອື້ອຍສາວ ແລ້ວກະມີພີ່ນາງ ມີອ້າຍ ແລ້ວກະມີຫຼານ. ເອື້ອຍມາຮອດ 12 ໂມງກາງຄືນ ເພາະວ່າເພິ່ນຊິເອົາເອື້ອຍນະ ມາມອບໝາຍໃຫ້ກັບພໍ່ຈ້ອຍ ແລ້ວແຕ່ທີ່ວ່າ ແລ້ວແຕ່ຈັດການບໍ່? ແລ້ວແຕ່ຊິຈັດການບໍ່ ບອດເອີຍ ແມ່ນບໍ່? ແລ້ວແຕ່ວ່າເພິ່ນມາມອບໝາຍໃຫ້ກັບພໍ່ຈ້ອຍແລ້ວ. ອ້າວ ເອື້ອຍອ້າຍບອກວ່າ ຄັນພ້ອມເມືອຢູ່ບ້ານຂອງເອື້ອຍມົດ ກໍໃຫ້ກັບໄປເຮັດໄຮ່ເຮັດນາ ທຳມາຫາກິນ ແບບວ່າລ້ຽງເປັດລ້ຽງໄກ່ ປູກຜັກປູກຫຍ້າອີ່ຫຍັງຊີ້ ລ້ຽງປາໄປ ເພາະວ່າເອື້ອຍມົດກໍມີໜອງສອງໜອງເນາະ ກໍຄິດວ່າພໍ່ຈ້ອຍຊິໄປຢູ່ບ້ານເອື້ອຍມົດເນາະ ມີໄຮ່ມີນາເຮັດອີ່ຫຍັງຊີ້ ໄປຢູ່ແລ້ວ ຄັນອັນ ເອື້ອຍມົດເວົ້າ ຂໍອະນຸຍາດຢ່າພ້າວເວົ້າພ້າວຮ້າຍຂ້ອຍເດີ ເອື້ອຍມົດນະພະຍາຍາມເລີກເຫຼົ້າເດີເອື້ອຍເດີ. ເປັນຢູ່ແລ້ວບໍ່? ເປັນໄປໄດ້ບໍ່? ເອື້ອຍກະ ເຮົາເປັນຜີເຖົ້າແລ້ວ. ຫື? ກໍເລີກໄດ້ ປ່ຽນໄດ້ ທີ່ເອື້ອຍກິນໄປສອງມື້ໜຶ່ງເນາະ ແບບວ່າເອື້ອຍເອົາຄວາມຄິດແບບວ່າໄປໃຊ້ເງິນ ແບບວ່າຄືຜູ້ໃຫຍ່ເພິ່ນສົ່ງເງິນມາ ແລ້ວກະ ລົງທຶນອັນນີ້ກໍບໍ່ໄດ້ ອັນນັ້ນກໍບໍ່ໄດ້ ເອື້ອຍກໍຄຽດ ແຕ່ເອື້ອຍກໍຄິດບໍ່ທັນເນາະ ແບບວ່າຢາກກິນອັນເຫຼົ້າກ່ອມໃຫ້ຕົວເອງນອນຫຼັບ ແບບວ່າບໍ່ໃຫ້ມີຄວາມຄຽດ ເອື້ອຍກໍຄິດຜິດເນາະ ເອື້ອຍກໍຂໍໂທດໄປເບິດແຫຼະ. ຂໍໂທດ FC ເບິດແລ້ວ. ໂດຍ ຂໍໂທດເບິດແລ້ວ. ເອົາ ຍົກມືຂໍໂທດອີກຄັ້ງໜຶ່ງ. ໂດຍ ກະເອື້ອຍກໍຊິປັບປ່ຽນໂຕໃໝ່ ຊິບໍ່ເອົາແບບວ່າເອົາເຫຼົ້າມາເຂົ້າປາກ ວ່າມັນຊ່ອຍບັນຫາ ມັນກໍຊ່ອຍໄປບໍ່ໄດ້ເນາະ. ຢາກໃຫ້ຜູ້ໃຫຍ່ເພິ່ນກະໃຫ້ອະໄພເອື້ອຍ ທີ່ແບບວ່າຄວາມຄິດຂອງເອື້ອຍນີ້ມັນກະເປັນໄປບໍ່ໄດ້ແລ້ວ ແບບວ່າເອື້ອຍເສຍດາຍເງິນທີ່ຜູ້ໃຫຍ່ເພິ່ນສົ່ງມາເນາະ ຜູ້ໃຫຍ່ເພິ່ນສົ່ງມາແລ້ວເອື້ອຍກະຄິດບໍ່ທັນ ເພາະວ່າເອື້ອຍມີແຕ່ຄວາມຄິດຄວາມຄຽດເນາະ. ເອື້ອຍກະຢາກໃຫ້ຜູ້ໃຫຍ່ເພິ່ນ ແລ້ວກະ FC ແຕ່ລະຄົນເນາະ ທີ່ເບິ່ງທີ່ຊົມ ກະເອື້ອຍຊິປ່ຽນສະພາບໃໝ່ ແລ້ວກະເອື້ອຍຊິບໍ່ເອົາໂຕນັ້ນມາແລ້ວ ເຂົ້າມາໃນສະໝອງ ເພາະວ່າເອື້ອຍກະຢາກນອນຫຼັບເນາະ ເອື້ອຍມີແຕ່ຄວາມຄິດຄວາມຄຽດ. ໃຫ້ອະໄພຂອງເອື້ອຍໝົດ ເອື້ອຍຊິເມືອເຮັດໄຮ່ເຮັດນາ ແລ້ວກະພາພໍ່ຈ້ອຍມາຢູ່ເນາະ ພໍ່ຈ້ອຍກະພ້ອມທີ່ຈະເມືອເນາະ ໃຫ້ໄປຢູ່ໂນນສັນ ເພາະວ່າພໍ່ຈ້ອຍຢູ່ບໍ່ໄດ້. ລາວຢູ່ຜູ້ດຽວເນາະ ລາວກໍບໍ່ຢາກຢູ່ ລາວກໍຢາກມາສ້າງຊີວິດເປັນຄອບຄົວກັບເອື້ອຍໝົດເນາະ. ເວົ້າງ່າຍໆ ພໍ່ຈ້ອຍກໍຢູ່ບໍ່ໄດ້ ເຈົ້າກໍຢູ່ບໍ່ໄດ້. ໂດຍ ໂດຍ. ຖ້າບໍ່ມີກັນແລະກັນ. ໂດຍ. ເອົາແບບນັ້ນໂລດຊະເນາະ. ໂດຍ ໃຫ້ໂອກາດ ໃຫ້ອະໄພເອື້ອຍໝົດເນາະ. ສາທຸ ໃຫ້ອະໄພເນາະ ຄົນເຮົາກໍມີການວ່າຜິດພາດເນາະ ກໍໃຫ້ອະໄພກັບເອື້ອຍແດ່ ແບບວ່າເອື້ອຍກໍຊິ ຢ່າພາໄປ ພໍ່ຈ້ອຍມາ. ໂດຍ. ຟັງເມຍເຈົ້າເວົ້າກ່ອນນີ້ ມີຫຍັງທີ່ເຈົ້າຢາກໃຫ້ເມຍປັບຫາເຈົ້າ ຫຼືວ່າຢາກໃຫ້ເຈົ້າປັບຫາເມຍ ເວົ້າກັນ. ໄປມອດເພງ ມອດເພງກ່ອນເນາະ. ສະກ່ອນໄດ໋ບາດນີ້ ໃຫ້ມັນເອົາຄັກໆໄດ໋ ກ່ອນຊິເກີດກັນກໍໄດ້ບາດນະ ບໍ່ໄດ້ໄດ໋ ເຮັດແບບເກົ່ານະ ມັນເປັນຕົວ FC ທັງໂລກແລ້ວໄດ໋ນີ້. ເໝືອນຄອນເທັນບໍ່ ບ່າວບອດ? ໂອ້ ເມື່ອຊ່ວງວານນີ້ບໍ່ແມ່ນເບິດເປັນໜ້ອຍ ນ້ຳມັນລົດຂ້ອຍເຕີມ 500,000 ຈົນກ້ຽງໄອ້ແຊະ ບໍ່ເຫຼືອໃນຖັງຈັກເມັດ. ແມ່ນແລ້ວ ມັນ ໄກເນາະ ພາດດົງເຫັນໄປອີກ ວ່າດົງເຫັນ ແຕ່ວ່າມັນເລີຍໄປຫັ້ນອີກ ພີ່ນ້ອງເອີຍ ເລີຍບ້ານດົງກິໂລ ເລີຍນັ້ນໄປໄກເຕີບ. ອໍ ໂຕ ພີ່ນ້ອງເອີຍເນາະ ເອົາ ໃຫ້ທາງ ເອົາຂຶ້ນໄປຕັ້ງຖຽງ ເພິ່ນຮ້າຍແຫຼະ. ເອົາລົງມາກ່ອນ. ໂດຍ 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 ເອົາ ບໍ່ເປັນຫຍັງ. ມັນບັງໜ້າກ້ອງ. ເອົາ ພໍ່ຈ້ອຍມີຫຍັງຢາກບອກ ແລ້ວກໍເມຍຈັກເລັກຈັກໜ້ອຍ ເວົ້າອອກມາເລີຍ ເຈົ້າຊິຢູ່ນຳກັນໄດ້ຫັ້ນນະ ມີຄວາມໃນໃຈຂອງເຈົ້າ. ຟັງເລີຍ. ມີຢູ່ດອກ. ຫັນໜ້າໄປໃສ່ເມຍແລ້ວເວົ້າໂລດ. ມີແຕ່ວ່າໃຫ້ປ່ຽນເລື່ອງເຫຼົ້າເລື່ອງເບຍນີ້ຫັ້ນນະ. ມີເທົ່າເລື່ອງນີ້ບໍ່ ແລ້ວກໍເລື່ອງອື່ນອີກເດ້? ແລ້ວກໍແບບວຽກງານ. ວຽກແບບໃດ? ໜຶ້ງມາລະໜຶ້ງເຂົ້າ ເຮັດຢູ່ເຮັດກິນ. ວຽກບ້ານການເຮືອນ. ແມ່ນ. ເປັນວຽກຕໍ່ໄປກໍຄື ຄັນວຽກມັນເປັນຕາເຮັດໄດ້ກໍໃຫ້ເຮັດຊ່ອຍກັນ. ອໍ ຫັ້ນນະ ພະຍາຍາມຊ່ອຍກັນເຮັດ. ຄັນວ່າຍັງຢາກຢູ່ນຳກັນ ຢາກເປັນຄອບເປັນຄົວ ຊ່ອຍກັນເຮັດ ມັນກໍຊິຢູ່ນຳກັນໄປໄດ້. ຍັງຊິຢູ່ນຳກັນໄປດົນໆ. ແມ່ນ. ແລະທາງເອື້ອຍມົດນີ້ຊິພ້ອມຊິປ່ຽນຢູ່ບໍ່ເອື້ອຍ? ກໍເອື້ອຍກໍພ້ອມປ່ຽນແປງເນາະ ກໍເອື້ອຍກໍຂໍໂທດຂໍອະໄພແຫຼະເບິດຜູ້ຄົນ ແບບວ່າ ຂໍໂທດຂໍອະໄພເບິດທຸກຄົນ. ໂດຍ ທາງທີມງານທີ່ເຂົ້າມາຖ່າຍເອື້ອຍມົດເນາະ ຢາກໃຫ້ເອື້ອຍໄດ້ເອື້ອຍມີ ຢາກໃຫ້ຜູ້ໃຫຍ່ເພິ່ນຊ່ວຍເຫຼືອແນວນັ້ນແນວນີ້ ເອື້ອຍກໍຍອມຮັບວ່າເອື້ອຍກິນນະ ໃຊ້ອາລົມແບບວ່າເອື້ອຍຄຽດຫຼາຍເນາະ ເອື້ອຍກໍຜິດພາດໄປໜ້ອຍໜຶ່ງ ກໍໃຫ້ອະໄພ ເອື້ອຍຈະເລີ່ມຕົ້ນໃໝ່ເນາະ. ໂດຍ. ໂດຍ. ເພາະວ່າເອື້ອຍມົດເອີຍ ຂ້ອຍເປັນຫຍັງຈັ່ງຄິດອີ່ຕົນສົງສານເຈົ້າ ຂ້ອຍເມືອພັງແລ້ວ ທາງບ້ານຄອບຄົວເຈົ້າກໍໄດ້ ເຈົ້ານະບໍ່ເຫຼືອໃຜແລ້ວທາງນັ້ນ. ບໍ່ເຫຼືອ. ມີແຕ່ພໍ່ຈ້ອຍດຽວນີ້ນະ ທີ່ຍັງຮັກຍັງແພງເຈົ້ານະ ກໍຄືເວົ້າຂໍອະນຸຍາດບາດຄຳນຳ ຄືທາງພໍ່ແມ່ເພິ່ນກໍບໍ່ໃຫ້ເມືອຂຶ້ນເຮືອນຂຶ້ນຊານແລ້ວ ຕາມທີ່ເອື້ອຍເຈົ້າບອກມື້ວານນີ້ເນາະ. ກໍບໍ່ໃຫ້ເມືອຂຶ້ນເຮືອນຂຶ້ນຊານ ກໍມີຄວາມຜິດ ກໍວ່າຊິເອົາພໍ່ຈ້ອຍເມືອຂຶ້ນເຮືອນຂຶ້ນຊານ ເພາະວ່າເພິ່ນຍັງບໍ່ມີຮີດມີຄອງເນາະ. ໂດຍ. ຂຶ້ນໄປກໍຜິດຜີເຮົາ ຜິດສາງ ຜິດແນວນັ້ນ. ຄັນຢູ່ລະໄປຢູ່ບ່ອນອື່ນເນາະ. ໂດຍ. ປຸກຕູບປຸກກະຕ໊ອບຢູ່ເນາະ. ໂດຍ. ສະຫຼຸບແລ້ວເບິດໃນຄອບຄົວຂອງເພິ່ນຍັງມາ ຍັງມີຜູ້ດຽວວ່າຊັ້ນຊະ ຍັງພໍໄດ້ຄ້ຳໄດ້ ຄືປ້າ ເຮືອນປ້າຜູ້ວານນີ້ນະເນາະ. ແມ່ນ ຜູ້ເພິ່ນໃຫ້ຫັ້ນແຫຼະ ປ້າລຳ. ຍັງມີຜູ້ນັ້ນແຫຼະວ່າຍັງ ຜູ້ຕິດເອື້ອຍນັ້ນແຫຼະ. ໂອ້ ຄືຜູ້ເຫັນ ພີ່ນ້ອງ ລຸງຜູ້ໃຫຍ່ແທ້ລົງມາເຫັນ ລາວກໍຍັງເວົ້າວ່າ ຄົນແບບນີ້ມີແຕ່ປາດຄໍຖິ້ມ ເພິ່ນຍັງວ່າປານນັ້ນ. ລຸງໃຫຍ່ສຸດບໍ່ນະ? ແມ່ນ. ໂດຍ. ໂອ້ ເພິ່ນຍັງວ່າປາດຄໍຖິ້ມແລ້ວຄົນນີ້. ເວົ້າດ້ວຍຄວາມຮ້າຍນັ້ນກະເນາະ. ຄວາມຮ້າຍ ຄວາມອັນນີ້ ຄວາມຢາກຮ້າຍ ເວົ້າງ່າຍຊະ ເພິ່ນກໍແພງຄືເກົ່າແຫຼະ ແພງນ້ອງເນາະ ຄັບ ໃນເມື່ອເຕືອນນ້ອງບໍ່ຟັງ ແລ້ວກໍເຮັດຈັ່ງໃດຊະ ເວົ້າໃນຄວາມຮ້າຍອອກມາ. ຄວາມເປັນອີ່ຫຼີພີ່ນ້ອງເອີຍ. ເອື້ອຍມົດມາເທີ່ຍງຄືນ ຂີ່ລົດຫຍັງມາກໍເອື້ອຍ? ຂີ່ລົດໄຖ. ລົດໄຖ? ໂດຍ ມີອ້າຍເກັດ ມີພີ່ນາງ. 3 ຊົ່ວໂມງກວ່າໆ ເພື່ອຮອດ. ໂດຍ. ມັນກໍກວ່າລະ 3 ຊົ່ວໂມງນະ ລົດໄຖນະ. ໂດຍ. ລາວວ່າລາວອອກມາ 8 ໂມງ 9 ໂມງ ໂດຍ 9 ໂມງ. ຄືວ່າເພິ່ນເລັ່ງລົດ ຈຳບໍ່? ແລ້ວມາຮອດພີ້ນະທ່ຽງຄືນ. ແຜດຢູ່ບັງໄຟ ຢ່າໄປດີກວ່າ. ສະແດງວ່າ ເລື່ອງໃດ ນັ້ນເລີ່ມຕາ ຫຼັງຈາກທີ່ ບັງລາວໄວ້ບໍ່? ຊິຂ້ອຍມາເມື່ອວານນີ້ ລາວລົມກັນວ່າ ຕ້ອງມາມອບໃຫ້ພໍ່ຈ້ອຍບໍ່ ເພິ່ນນະ. ໂດຍ. ມອບກໍຕ້ອງມີລາຍເຊັນຂ້າງແນ່ໄດ໋ບາດນີ້. ອັນນີ້ຍັງມອບແຕ່ປາກຊື່ໆ ມັນກໍບໍ່ກ້າເຮັດຫຍັງຄືເກົ່າ ສົມມຸດເຮັດຜິດຫຍັງມາກໍໄດ້. ເອື້ອຍມາມອບໝາຍ ອ້າຍມາມອບໝາຍໃຫ້ພໍ່ຈ້ອຍນີ້ ມັນບໍ່ແມ່ນລະ ມີລາຍເຊັນດອກ. ລາວ ດຽວນີ້ນະ ພໍ່ຈ້ອຍລາວເວົ້ານຳຂ້ອຍກີ້ນີ້ວ່າລາວນະຊິກັບໄປຢູ່ນຳເມຍຢູ່ພຸ້ນ ຢູ່ນຳກັນ. ແມ່ນບໍ່ພໍ່ຈ້ອຍ? ລາວຊິກັບເມືອຢູ່ພຸ້ນ. ໂອ້ ເມືອຢູ່ພຸ້ນນະ ແບບວ່າມັນຈັ່ງ ຢູ່ໃກ້ຫູໃກ້ຕາພີ່ນ້ອງ ຜູ້ໃຫຍ່ເພິ່ນ. ເອົ້າ ຂ້ອຍຊິສະຫຼຸບງ່າຍໆ ຢູ່ບ່ອນໃດຖ້າເຈົ້າສອງຄົນຮັກແພງກັນມີຄວາມສຸກ ໃຫ້ຢູ່ບ່ອນນັ້ນຊະເນາະ. ໃຫ້ປັບຕົວຫາ ປັບຕົວຫາ ຜົວວ່າຊັ້ນຊະເນາະ. ບ່ອນໃດມັນຊິໄດ້ຢູ່ນຳກັນ ໄດ້ຮັກແພງກັນ. ຄົນເຮົາຂໍ້ໃດ ແມ່ນຫຍັງບັດນີ້? ແມ່ນ ບໍ່ໝົດເດ້. ກະເອື້ອຍມົດກະພ້ອມເນາະ ແບບວ່າຊິເອົາຜົວມາຢູ່ ແຕ່ເຮົາຕ້ອງແບບວ່າຂຶ້ນເຮືອນພໍ່ແມ່ບໍ່ໄດ້ເນາະ. ໂດຍ ໂດຍ ເຮືອນເອື້ອຍເຮືອນນ້ອງກະລູກເຕົ້ານະ. ແມ່ນ. ອ່ະ ຈັ່ງໃດກໍໃຫ້ກຳລັງໃຈສູ້ໆເດີ. ໂດຍ.